ສະບາຍດີເດີໝົດທຸກຄົນ. ມື້ນີ້ເຮົາຈະມາໃຫ້ຄວາມຮູ້ກ່ຽວກັບພືດທີ່ເປັນຢາເນາະ. ອັນນີ້ຊື່ທົ່ວໄປນີ້ແມ່ນຕົ້ນພວງຜີແດງເດີ ພວງຜີແດງເນາະ. ຊື່ທົ່ວໄປແຕ່ລະບາງທ້ອງຖິ່ນກໍເອີ້ນບໍ່ຄືກັນເນາະ, ບາງທ້ອງຖິ່ນກໍເອີ້ນທອງທິງແດງເນາະ. ຄັນປີນແດງນີ້ແມ່ນພາສາເຜົ່າລືເນາະ. ລັກສະນະຂອງພືດຊະນິດນີ້ເນາະ ເປັນພຸ່ມຂະໜາດນ້ອຍເນາະ, ສູງ 1 ຫາ 4 ແມັດ, ລຳຕົ້ນເປັນຫຼ່ຽມຝອຍເນາະ. ນີ້ລຳຕົ້ນເປັນຫຼ່ຽມຝອຍແບບນີ້, ລຳຕົ້ນຈະເປັນຫຼ່ຽມເນາະ. ໃບລ້ຽວເນາະ, ຂອບໃບຍັກແຂ້ວເນາະເດ້, ຈະເປັນແຂ້ວ ເປັນແຂ້ວແບບນີ້. ຊ່ອດອກອອກຢູ່ປາຍ ເຫັນບໍ່? ອອກຢູ່ປາຍນີ້. ກີບດອກເປັນສີແດງ ຈະມີຫ້າກີບເນາະ, ໝາກກົມ ເວລາສຸກນີ້ຈະເປັນສີດຳ ມີໝາກເດີ. ສ່ວນທີ່ເປັນຢານີ້ແມ່ນຮາກເນາະ, ແກ້ຫຍັງແດ່ໆນີ້. ພວງຜີນີ້ ຄວາມໝາຍເພິ່ນນີ້ຈະບອກວ່າພວງຜີແມ່ນຈະໃຊ້ແທນການຢູ່ໄຟເນາະ, ເປັນຢາຟອກເລືອດ ແກ້ປະຈຳເດືອນບໍ່ປົກກະຕິເນາະ, ເວລາປະຈຳເດືອນມາມັກເຈັບທ້ອງນ້ອຍ ຈອງໃສ່ແອວເນາະ, ເອົາຮາກມັນນີ້ມາຕົ້ມເນາະ. ເປັນຫຍັງຈັ່ງວ່າພວງຜີ? ພວງຜີ ຄັນຕາມແຕ່ກີ້ແຕ່ກ່ອນ ໝາຍຄວາມວ່າເມຍຢູ່ກຳເນາະ, ຈະຫ່ວງຜີເນາະ, ຫ່ວງຜົວເນາະ, ຢ້ານຜົວໄປໝ່ອງອື່ນ ໝ່ອງແນວບໍ່ຄັກບໍ່ແມ່ນເນາະ, ເປັນຫ່ວງ. ເພິ່ນຈັ່ງເອົາໂຕນີ້ມາຕົ້ມດື່ມເນາະ, ຕົ້ມດື່ມ ດີແທ້ນີ້ ຕົ້ມຄາໝໍ້ກຳ ແຮງດີເນາະ, ດື່ມແທນນ້ຳ. ບາດນີ້ສັບພະຄຸນ ຫຼັງຈາກເຮົາຕົ້ມດື່ມໄດ້ຫຍັງເນາະ, ໜຶ່ງ ມັນຈະຊ່ວຍປົວມົດລູກເນາະ, ໃຫ້ມົດລູກເຂົ້າອູ່ໄວ. ນ້ຳນົມນີ້ຈະມາຫຼາຍ ຫຼາຍທີ່ສຸດແມ່ນໂຕນີ້ເນາະ. ຊ່ວງນີ້ນ້ຳນົມ ນົມງົວກໍແຮງແພງເນາະ ດຽວນີ້ເນາະ, ດີທີ່ສຸດກໍຄືນົມແມ່ ຕົ້ມດື່ມຄາໝໍ້ກຳເນາະ, ມັນຈະປິ່ນປົວມົດລູກໃຫ້ກັບຄືນສູ່ສະພາບເດີມເນາະ, ແຖມບໍ່ຜິດກຳອີກ, ເປັນຢາແກ້ຜິດກຳໄປໃນໂຕເລີຍເນາະ. ຢ່າລືມເດີ ໃຜຜູ້ໃດຖືພາຄາທ້ອງເນາະ, ຢ່າລືມຫັກໂຕນີ້ມາໄວ້ເດີຊ່ວງນີ້. ເພາະມັນຈະຫາໄດ້ງ່າຍ, ເຮົາແນມໄປຂ້າງທາງກໍຈະເຫັນເນາະ, ສັງເກດເບິ່ງດອກເປັນສີແດງແບບນີ້ເນາະ, ຢ່າລືມ. ຖ້າຫາກວ່າເຮົາໃຊ້ໃນເວລາເຮົາຢູ່ກຳນີ້ແລ້ວເນາະ, ມັນຈະຊ່ວຍໃຫ້ອັນມົດລູກເຮົານີ້ເຂົ້າອູ່ໄວເນາະ, ແລະກໍບໍ່ມັກຜິດກຳ. ຖ້າຜູ້ໃດໃຊ້ຕົ້ນໄມ້ຊະນິດນີ້ເນາະ, ຜູ້ໃດທີ່ວ່າເກີດລູກຢູ່ໂຮງໝໍເນາະ, ຢາກກັບມາໃຊ້ ກັບມາກະພັກຜ່ອນຢູ່ບ້ານຢູ່ເຮືອນຈັ່ງຊີ້ ເຮົາຄວນເອົາຮາກອັນນີ້ມາຕົ້ມກິນດື່ມແທນນ້ຳເນາະ, ລົດຊາດຈະບໍ່ຂົມເດີ ຫອມ. ສິ່ງທີ່ເຮົາໃຊ້ເປັນຢານີ້ກໍຄື ໝາຍຄວາມວ່າເອົາຮາກເດີ ຈະເປັນການດີທີ່ສຸດນີ້ແມ່ນຮາກມັນ. ແລະກໍບໍ່ພຽງແຕ່ວ່າປິ່ນປົວກ່ຽວກັບມົດລູກແລ້ວເນາະ, ແລະກໍຍັງປິ່ນປົວຜູ້ໃດທີ່ມັກເປັນພົກເປັນບວມເນາະ, ເປັນໜ້າໄຂ່ບໍ່ ຫຼັງມື ຫຼັງຕີນ ໜ້າແຂ້ງໄຂ່ເນາະ, ຢ່າລືມຕົ້ນຊະນິດນີ້ນີ້. ເຈັບມົດລູກ ເຈັບທ້ອງນ້ອຍ ຈ່ອງໃສ່ແອວ ກ່ຽວກັບມົດລູກ, ແຕ່ວ່າຈະບໍ່ປິ່ນປົວຕົກຂາວເດ້. ໂຕນີ້ເປັນຢາແປງເລືອດ ຟອກເລືອດ. ຜູ້ໃດປະຈຳເດືອນບໍ່ມາຈັ່ງຊີ້ ມາໜ້ອຍ ມາບໍ່ປົກກະຕິຈັ່ງຊີ້ ເຮົາເອົາໂຕນີ້ໄປຕົ້ມເນາະ, ຕົ້ມດື່ມແທນນ້ຳ. ຖ້າຄລິບນີ້ມີປະໂຫຍດເນາະ ໃຫ້ພີ່ໃຫ້ນ້ອງແຊ ເພື່ອເປັນອະໄພຍະທານເນາະ ໃຫ້ຮູ້ຄຸນຄ່າຂອງພືດທີ່ເປັນຢາຊະນິດນີ້ເນາະ. ຢ່າລືມ ແຕ່ວ່າສຳຄັນນີ້ແມ່ນຊອກຫາຍາມນີ້ເປັນການດີທີ່ສຸດເນາະ, ເພາະວ່າເດືອນ 11 12 ນີ້ ເພິ່ນກໍຈະຕາຍເນາະ, ຕາຍແລ້ວເຮົາກໍຊິຊອກຫາຍາກ ເພາະວ່າເຮົາແນມໄປແຕ່ໄກ ເຮົາຈະເຫັນດອກຂອງເພິ່ນນີ້ເປັນສີແດງເນາະ. ຈັ່ງຊັ້ນແຊໃຫ້ພີ່ໃຫ້ນ້ອງເຮົາໄດ້ຮູ້ໄດ້ຈັກກ່ຽວກັບພືດທີ່ເປັນຢາໃກ້ບ້ານ.